由中國廣西廣播電視台和老撾國家電視台主辦，老撾華文教育聯合會承辦，老撾學校參與的中老建交60週年知識競賽的活動，在線上隆重舉辦。 我是老撾萬象寮都公學的李前牙。 我是老撾萬象寮都公學的王艷琪。 我是老撾萬象寮都公學的曾妮拉。 我名叫亞ທິບ. ສະບາຍດີ. ສະບາຍດີ, ນ້ອງມີຊື່ວ່ານາງ ແສງນະພາ ບຸນຍະສານ. ນ້ອງມີຊື່ວ່ານາງ ສຸວັນນັນ ທຳມະວົງສາ, ອາຍຸ 16 ປີ. ຂ້າພະເຈົ້າມີຊື່ວ່ານາງ ເນນັດ ວຽງວິເສດ. 我叫做 ຍົກມະນີ ຈານຂຶດ. ຫຼານມີຊື່ວ່ານາງ ທິດາສະຫວັນ ພັດທະພອນ, ເປັນຕົວແທນຜູ້ເຂົ້າແຂ່ງຂັນມາຈາກໂຮງຮຽນນິລະດາ. 预祝中老建交60週年知識競賽活動圓滿成功，祝願廣西經濟繁榮，人民幸福，祝願中老兩國友誼萬古長青。